ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູຜັດກະເພົາໝູເດີ. ສຳລັບເມນູຜັດກະເພົາແລ້ວ ບໍ່ມີໃຜທີ່ວ່າບໍ່ຮູ້ຈັກໃນທີ່ນີ້ຫັ້ນນະ, ເພາະວ່າເປັນເມນູໜຶ່ງທີ່ວ່າມີລົດຊາດແຊບເນາະ ແລ້ວກໍຫອມກິ່ນຂອງໃບກະເພົາຫັ້ນນະ. ບໍ່ວ່າຈະເຮັດກິນກັບເຂົ້າໜຽວ ຫຼືວ່າເຮັດກິນກັບເຂົ້າຈ້າວຫຸງກໍແຊບເນາະທຸກຄົນເນາະ. ແລະມື້ນີ້ເຮົາກໍຊິມາເຮັດພ້ອມໆກັນເນາະ. ສຳລັບວັດຖຸດິບອີ່ຫຍັງຕ່າງໆ ກໍໄປເບິ່ງນຳກັນເລີຍ. ສຳລັບສ່ວນປະກອບຫຼັກໆຂອງມັນກໍຈະມີຊີ້ນໝູເນາະ ທີ່ວ່າຕິດມັນແດ່ຫັ້ນນະ. ມື້ນີ້ເຮົາຈະໃສ່ຢູ່ປະມານ 4 ຂີດເນາະ. ແລ້ວກະຈະມີຜັກບົ່ວ ຜັກທຽມ ແລ້ວກະບັກພິກແຫ້ງແດ່ເນາະ. ແລ້ວກະສິ່ງທີ່ສຳຄັນເນາະ ກໍຄືໃບກະເພົາເນາະ. ກ່ອນອື່ນເບິດເນາະ ເຮົາກໍຈະເອົາຜັກບົ່ວ ຜັກທຽມ ແລ້ວກະບັກພິກແຫ້ງຫັ້ນນະ ລົງໄປຕຳໃນຄົກເນາະ. ເຮົາຈະຕຳໃຫ້ແຫຼກໆລະອຽດຫັ້ນນະ. ສຳລັບຜູ້ໃດທີ່ວ່າມີພິກເຜົາກໍສາມາດໃສ່ພິກເຜົາໄດ້ເນາະ, ແຕ່ວ່າມື້ນີ້ເຮົາຈະເຮັດແບບບ້ານໆເລີຍເນາະ. ເຮົາຈະເຮັດແບບຕຳ ແລ້ວກະຕຳບັກພິກເອົາເອງເນາະ ແລ້ວກະຈຽວໜ້າອີ່ຫຍັງປະມານນີ້ຫັ້ນນະ. ເພາະວ່າເວລາທີ່ວ່າເຮົາຕຳເຄື່ອງຫອມເອງຫັ້ນນະ ໃສ່ຜັກບົ່ວ ຜັກທຽມ ແລ້ວກະພິກແຫ້ງຫັ້ນນະ ເວລາທີ່ວ່າເຮົາມາຈຽວຫັ້ນນະ ມັນກໍຈະໃໝ່ສົດ ແລ້ວກໍຫອມດີຫັ້ນນະທຸກຄົນ. ແລະບັກພິກເຜົາເນາະ ມັນກໍມີຕັ້ງແຕ່ວ່າເພີ່ມສີສັນຫັ້ນນະ, ຖ້າວ່າໃສ່ລົງໄປ ຂ້ອຍຄິດວ່າມັນຈະຂິວແດ່ເນາະ ກໍເລີຍວ່າບໍ່ເລືອກທີ່ຈະໃສ່ໃນມື້ນີ້ເນາະ. ບາດນີ້ຂັ້ນຕອນຕໍ່ໄປເນາະ ເຮົາກໍຈະເອົານ້ຳມັນພືດຫັ້ນນະ ລົງໄປໃນໝໍ້ເລີຍ ເພື່ອທີ່ວ່າຈະເອົາເຄື່ອງຫອມຕ່າງໆ ທີ່ວ່າເຮົາຕຳໄວ້ຫັ້ນນະທຸກຄົນ ລົງໄປຈຽວໃນໝໍ້. ພໍຕັ້ງແຕ່ເຮົາເອົາເຄື່ອງຫອມລົງໄປຈຽວໃນໝໍ້ເນາະທຸກຄົນ ກິ່ນຂອງເຄື່ອງຫອມທີ່ວ່າເຮົາຕຳໄວ້ຫັ້ນນະ ຮູ້ສຶກວ່າມັນຈະຫອມໆເລີຍແຫຼະທຸກຄົນ. ແລ້ວເຮົາຈະຈຽວໃຫ້ມັນເຫິງໆແດ່ເນາະ ເພື່ອວ່າໃຫ້ມັນອອກໜ້າ ຫຼືວ່າຂຶ້ນໜ້າເນາະ. ແລ້ວຫຼັງຈາກນັ້ນເຮົາຈະເອົາຊີ້ນໝູທີ່ວ່າເຮົາກຽມໄວ້ນະ ລົງໄປໃສ່ເລີຍ. ເຮົາຈະຕື່ມນ້ຳສະອາດລົງໄປແດ່ຈັກເລັກນ້ອຍເນາະ ເພື່ອວ່າບໍ່ໃຫ້ໝໍ້ມັນແຫ້ງຫັ້ນນະ. ແລະຂັ້ນຕອນຕໍ່ໄປເນາະ ເຮົາກໍຈະມາປຸງລົດຊາດຂອງເພິ່ນເລີຍ. ເຮົາຈະໃສ່ຂະໜໍ່ລົງໄປປະມານ 1 ບ່ວງກາເຟ ແລ້ວກໍຕາມດ້ວຍນ້ຳມັນຫອຍ. ນ້ຳມັນຫອຍມື້ນີ້ເຮົາຈະໃສ່ຢາກຫຼາຍແດ່ ເພາະວ່າໂດຍສ່ວນຕົວແລ້ວເນາະ ຖ້າເປັນເມນູກ່ຽວກັບຜັດ ແລ້ວກໍຂົ້ວອີ່ຫຍັງປະມານນີ້ນະ ຈະຂາດບໍ່ໄດ້ກໍຄືນ້ຳມັນຫອຍເນາະທຸກຄົນເນາະ. ແລ້ວກໍຕາມດ້ວຍນ້ຳຕານແດ່ເນາະ ຈັກເລັກນ້ອຍ. ແລະສິ່ງທີ່ວ່າຈະເຮັດໃຫ້ເມນູນີ້ແຊບເນາະ ກໍຄືແປ້ງນົວເນາະທຸກຄົນເນາະ ເຊິ່ງວ່າເຮົາລືມບໍ່ໄດ້. ຫຼັງຈາກທີ່ວ່າເຮົາປຸງເຄື່ອງປຸງແລ້ວລຽບຮ້ອຍເນາະ ເຮົາກໍຈະມາຄົນເນາະ ເພື່ອວ່າໃຫ້ເຄື່ອງປຸງອີ່ຫຍັງຫັ້ນນະ ມັນເຂົ້າກັນດີ. ການທີ່ວ່າເຮົາເຮັດຜັດກະເພົາເນາະ ບາງຄົນກໍຈະໃສ່ຜັກ ບໍ່ວ່າຈະເປັນໝາກແຂ້ງ ໝາກເຂືອ ຫຼືວ່າບັກຖົ່ວອີ່ຫຍັງຕ່າງໆລົງໄປເດີທຸກຄົນເດີ. ແຕ່ວ່າມື້ນີ້ເຮົາບໍ່ໄດ້ໃສ່ເນາະ ເຮົາຈະຂົ້ວຜັດກະເພົາຊີ້ນໝູແບບເນັ້ນໆຫັ້ນນະ. ບາດນີ້ເຮົາກໍຈະປະພັກໃຫ້ມັນຟົດແດ່ຈັກໜ້ອຍເນາະ ເພື່ອວ່າໃຫ້ເຄື່ອງປຸງກັບເນື້ອຊີ້ນອີ່ຫຍັງ ແລ້ວກະທຸກສິ່ງທຸກຢ່າງໃນໝໍ້ນີ້ມັນເຂົ້າກົມກ່ອມກັນດີເນາະ. ແລະຫຼັງຈາກນັ້ນເຮົາກໍຈະເອົາໃບກະເພົາທີ່ວ່າເຮົາຕຽມໄວ້ນະ ລົງໄປໃສ່ເລີຍເດີທຸກຄົນເດີ. ພໍຕັ້ງແຕ່ເຮົາເອົາໃບກະເພົາລົງໄປເນາະ ກິ່ນຂອງເມນູຜັດກະເພົາຂອງເຮົາກໍຖືວ່າສຸດຍອດເລີຍແຫຼະທຸກຄົນ ສຳລັບຄວາມຫອມ. ໄດ້ກິ່ນຫອມໆແນວນີ້ ຫຸງເຂົ້າຮ້ອນໆມາຄຸກໃສ່ເບິ່ງເດ້ເນາະ ກິນລົງໄປລະຄືຊິມີແຮງຍາວໆເລີຍແຫຼະທຸກຄົນ. ມາເຖິງຕອນນີ້ເນາະ ເມນູຜັດກະເພົາຂອງເຮົາຫັ້ນກະເດີນທາງມາຮອດເກືອບຈຸດໝາຍປາຍທາງແລ້ວເນາະ. ສຳລັບເມນູຜັດກະເພົາເນາະ ກໍເປັນເມນູໜຶ່ງເນາະ ທີ່ວ່າຍາກກໍວ່າ ງ່າຍກໍວ່າເນາະທຸກຄົນເນາະ. ສຳລັບຜູ້ໃດທີ່ວ່າມັກແຕ່ງຢູ່ຄົວກິນ ຫຼືວ່າມັກເຮັດແບບຂົ້ວໆຜັດໆຫັ້ນ ກໍຖືວ່າມັນເປັນເມນູໜຶ່ງທີ່ວ່າງ່າຍເນາະ ແລ້ວກໍກິນສະດວກສະບາຍຫັ້ນນະ. ແລະສຳລັບຜູ້ໃດທີ່ວ່າຜ່ານເຂົ້າມາເຫັນຄລິບວິດີໂອນີ້ ແລ້ວຢາກເອົາສູດຂອງເຮົາລອງໄປເຮັດເນາະ ເພາະວ່າໃຜທີ່ວ່າບໍ່ມັກເຮັດກິນ ຫຼືວ່າບໍ່ຄ່ອຍໄດ້ເຮັດກິນຫັ້ນນະ ກະເອົາສູດຂອງເຮົາໄປເຮັດໄດ້ເນາະທຸກຄົນເນາະ ເພາະວ່າມັນເປັນສູດທີ່ວ່າເຮົາພາເຮັດແບບງ່າຍໆຫັ້ນນະທຸກຄົນ. ແລ້ວກະຢ່າລືມເດີທຸກຄົນເດີ ຝາກກົດໄລ ກົດແຊ ແລ້ວກະກົດກະລິ່ງໃຫ້ແດ່ເດີທຸກຄົນເດີ ເພື່ອວ່າເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໄປ. ດຽວເຈີກັນໃໝ່ໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.